ເນາະ ເຮືອນບາດນີ້ ອັນງາມກວ່າເກົ່າເດ້ບາດນີ້ພີ່ນ້ອງ ມີ ໂອ້ ເນາະ ແຕ່ວ່າຫຼັງຄາລາວມັນໄປຄືເກົ່າເລີຍພີ່ນ້ອງເອີຍເນາະ. ມາຢ້ຽມມາຢາມນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເປັນອີກໜຶ່ງຄອບຄົວທີ່ຍັງບຸນຍັງບໍ່ຮອດຈອດບໍ່ເຖິງພີ່ນ້ອງເອີຍເນາະ. ໂອ້ຍ ໃສສະນ້ອງເຈົ້າ ໄດ້ເອົານ້ອງເຈົ້າມາຢູ່ ໝໍນ້ອຍໆ. ໂອ້ ໂຈ້ໆໆໆ ເນາະ ເຮືອນລາວ ຮຶບໆໆໆ ທຸກວີກ້າວນີ້ຢ້ານເດ້ນີ້ພີ່ນ້ອງ ຢ້ານແຕ່ມັນໂລມເດ້ນີ້. ເຂົ້າມື້ນີ້ເດ້ ໜຶ້ງຫຼາຍບໍ່ ເບິ່ງຢູ່ຫັ້ນ. ເອີຍ ນ້ອງໃຫຍ່ນີ້ພີ່ນ້ອງເອີຍເນາະ ນັບມື້ຊິໃຫຍ່ໄປໜ້າ. ເອົ້າ ບໍ່ໄດ້ໃສ່ຕິບເຂົ້າບໍ່ສະລູກ? ບໍ່ໄດ້ໃສ່ ນ້ອງເດ້ ນ້ອງໜຶ້ງເຂົ້າ. ໂອ້ ເບິ່ງ ຂ້ອຍໄປຕັກນ້ຳ. ໂອ້ ຍັງບໍ່ໄດ້ໃສ່ຕິບໄວ້ຊ້ຳ. ອັນນີ້ໄດ້ໃສ່ເຕັມແລ້ວບໍ່? ບໍ່ໄດ້ເຕັມ. ຄືບໍ່ໃສ່ຕິບໄວ້ລູກ? ບໍ່ຮູ້ ເບິ່ງຢູ່ຫັ້ນ ໄຂເບິ່ງຢູ່. ເອີ ເນາະ ຈົກໂຕນີ້ອອກ ເອົາໃສ່ຕິບໄວ້ ມັນຈັ່ງອັນນັ້ນເບາະເນາະ. ໂດຍ. ອັນ ໂອ້ ເບິ່ງຢູ່ ເປັນຫຍັງອັນນະ ຫວດບໍ່? ຫວດ. ໂດຍ. ຈັບອອກມາໃຫ້ປ້າລຸງເບິ່ງແດ່. ເອີຍ ຫວດກະໝຸ່ນໝົດແລ້ວນີ້ພີ່ນ້ອງເອີຍເນາະ. ເຮືອນກະຮ້າງ ຫວດກະຮ້າງ ມີອັນດຽວນີ້ບໍ່? ໂດຍ. ໂອ້ຍ ໄປເຮັດຈັ່ງໃດມັນຈັ່ງລຸກຶ້ງປຶ້ງແທ້ນີ້ລູກ? ໂດຍ. ເຮັດ ຊິ ໂອ້ຍ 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 ແມ່ນບໍ່ ເຈົ້າເອົາມາແມ່ນບໍ່? ບໍ່ເລິກຈະເກັ່ງແທ້ດຽວນີ້ພີ່ນ້ອງເອີຍ. ເດີໆໆໆ ປຶບ ປຶບ ໂອ້ຍ ໄປແບກມາແຕ່ປ່າພຸ້ນ. ໂດຍ. ພີ່ນ້ອງເອີຍເນາະ ນີ້ ຜູ້ ເນາະ ມາຮອດຈອດເຖິງພີ່ນ້ອງເອີຍເນາະ. ໂທ້ ສະພາບເຮືອນຊານຜາຮ້າງໆ ເມື່ອກ່ອນພີ່ນ້ອງເອີຍ. ບັດທີນີ້ທາງ ໂອ້ ເນາະ ຮູ້ສຶກເຫັນທາງຊ່ອງຂອງບ່າວຕູນບໍ່ພີ່ນ້ອງເອີຍເນາະ ເພິ່ນເອົາຜ້າກະຈາດມາໃຫ້ລາວ ແລ້ວກໍເຮັດໃຫ້ລາວຂັງເນາະ ພໍໄດ້ກັນຝົນ ກັນລົມ ກັນໜາວ ຊ່ອຍໄດ້ຢູ່ພີ່ນ້ອງເອີຍເນາະ. ແຕ່ວ່າຫຼັງຄານີ້ອາດຈະບໍ່ລອດເດີ ຖ້າຍາມຝົນມາພີ່ນ້ອງເອີຍເນາະ. ອ່ະເນາະ ກ່ອນອື່ນພີ່ນ້ອງເອີຍເນາະ ພົບພໍ້ກັບບ່າວຈັນອີກຄືເກົ່າ ມື້ນີ້ຢູ່ໃນຊ່ອງຂອງບ່າວຈັນ Channel ອີກແລ້ວພີ່ນ້ອງເອີຍເນາະ. ອ່ະ ກ່ອນອື່ນເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບັນຍາກາດຕອນຄ່ຳໆ ພີ່ນ້ອງເອີຍເນາະ 4 ໂມງແລງເນາະ. ມື້ນີ້ທາງບ່າວຈັນປ່ຽນຂຶ້ນມາພີ້ພີ່ນ້ອງເອີຍ ມື້ນີ້ ໂອ້ຍ ລະເດັດ ອ່ະ ນ້ອງເພິ່ນສະຕິບໍ່ຄ່ອຍດີປານໃດພີ່ນ້ອງເອີຍເນາະ. ມີຜູ້ໜຶ່ງດອກຢູ່ນີ້ເນາະ. ກະ ອ່ະ ບໍ່ວ່າກັນພີ່ນ້ອງເອີຍ ທາງນ້ອງເພິ່ນກໍໄດ້. ອ່ະ ຂະໜົມ ເອົາໄວ້ກິນເດີ. ໂອເຄ ໄປ. ອ່ະ ພີ່ນ້ອງເອີຍເນາະ ນ້ອງເພິ່ນແບບວ່າອີ່ຫຍັງເພິ່ນເນາະ ເພິ່ນເອີ້ນພີ່ນ້ອງເອີຍເນາະ ເປັນເດັກນ້ອຍທີ່ແບບສະຕິສະຕາງບໍ່ຄ່ອຍດີປານໃດເນາະ. ນ້ອງໆເພິ່ນເວລາເຫັນລົດພວກຈັນມາຕະຫຼອດພີ່ນ້ອງເອີຍ ເພິ່ນຈະແລ່ນມາຮັບເນາະ. ມື້ນີ້ບ່າວຈັນພາພີ່ພານ້ອງມາພີ້ພີ່ນ້ອງເອີຍເນາະ ບ້ານຫ້ວຍດົວເນາະ ບ້ານຂອງນ້ອງຫວາຍພີ່ນ້ອງເອີຍເນາະ. ນ້ອງຫວາຍ ນ້ອງຍາຍເນາະ ມາມື້ນີ້ ໂອ້ ເຮັດຕ້ອມມອມຢູ່ພີ່ນ້ອງເອີຍເນາະ. ໂອ້ ເຮືອນຊານບ້ານຊ່ອງຂອງນ້ອງເພິ່ນກໍຖືວ່າແໜ້ນໜາຂຶ້ນເດີເນາະ. ໂອ້ຍ ຂອບໃຈກັນດີກວ່າເຮີ້ຍເນາະ. ມາທັກມາທາຍກັນ. ໂອ້ ມາພີ້ ມາພີ້ລູກ ມາຢືນຮຽງກັນໄວ້. ສະບາຍດີ. ສະບາຍດີ. ມາໄວ້ ມາພີ້ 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 ມາເອົາຂະໜົມໄວ້ລູກໄວ້. ສະບາຍດີ. ເນາະ ພໍດີ ຊື່ນີ້ໃດກໍລືມເລີຍເຮີ້ຍ. ຫຼາຍ. ຊື່ນ້ອງຫຼາຍ. ທ້າວຫຼາຍ. ທ້າວຫຼາຍ. ໂດຍ. ເນາະ ອັນນີ້ນາງຍາຍ. ໂດຍ. ໃສ່ເອື້ອຍຫວາຍເຈ້. ເອື້ອຍຫວາຍໄປໃຫ້. ເບິ່ງ ຟັງສຽງເນີ້ຍ ມາ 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 ພີ່ນ້ອງເອີຍ ແລ້ວຢູ່ກັບໃຜມື້ນີ້? ຢູ່ຜູ້ດຽວ ຢູ່ກັບນ້ອງ. ເອົາ ພໍ່ແມ່ເດ້? ພໍ່ແມ່ໄປໝົດ. ເພິ່ນໄປໃສ? ໄປໄຮ່ແຫຼະ. ໄປໄຮ່. ໂດຍ. ນ້ອງນ້ອຍໆກໍໄປຄືກັນບໍ່? ນ້ອງນ້ອຍຢູ່. ຢູ່ເຮືອນ. ໂດຍ. ເຈົ້າເອົາເພິ່ນຢູ່ເຮືອນບາດນີ້? ໂດຍ. ໃສໆ ເພິ່ນຢູ່ເທິງເຮືອນພຸ້ນບໍ່? ຢູ່ນຳຍາຍ. ຍາຍອັນເພິ່ນຢູ່ພຸ້ນ ເຮືອນຫຼັງນັ້ນພຸ້ນ? ໂດຍ. ເຮືອນເຈົ້າ ອັນໃຜເອົານີ້ມາໃຫ້ນີ້ ຈື່ເພິ່ນບໍ່? ບໍ່ຈື່. ເພິ່ນເອົາມາໃຫ້ແຕ່ເຫິງແລ້ວບໍ່ລູກ? ໂດຍ. ເນາະ ໂອ້ ອຸ່ນຂຶ້ນກວ່າເກົ່າບາດນີ້ເນາະ. ໂດຍ. ໃຜເຮັດ ໃຜເຮັດ? ພໍ່. ພໍ່ເຈົ້າເຮັດຄົນດຽວບໍ່? ກັບຂ້ອຍ. ຮະ? ກັບຂ້ອຍ. ກັບເຈົ້ານີ້? ໂດຍ. ເຈົ້າກໍຊ່ອຍພໍ່ໄດ້ບໍ່? ຊ່ອຍໄດ້. ບໍ່ເຮີ້ຍ ໂຕກໍຊ່ອຍພໍ່ຢູ່ບໍ່? ຮະ? ມີແຕ່ນ້ອງຍາຍຊ່ອຍ. ໂດຍ. ໂອ້ ໝໍນີ້ພີ່ນ້ອງເອີຍເນາະ ຜູ້ຊາຍຕ້ອງຊ່ອຍພໍ່ແຫຼະວະເນາະ. ຈັບຊ່ອຍລາວ. ໂດຍ. ເອື້ອຍເຈົ້າໄປເຮັດງານຫຍັງດຽວນີ້? ລາວບໍ່ໄດ້ເຮັດງານ ແຕ່ລາວຮັບຈ້າງ. ໄປຮັບຈ້າງ. ໂດຍ. ມັນບໍ່? ໄປກົນມັນບໍ່? ໂດຍ. ໂອ້ ຄ່ຳພຸ້ນບໍ່ມານີ້? ຄ່ຳ ປະມານ 4 ໂມງແລ້ວ. ອ້າຍ ພີ່ນ້ອງເອີຍເນາະ ໜຶ້ງເຂົ້າແລ້ວ? ໜຶ້ງແລ້ວ. ແລ້ວແລ້ວ. ໂດຍ. ໃສ່ ພາຂຶ້ນ ລາວບ່າວພາຂຶ້ນ ພາລາວບ່າວຂຶ້ນໄປເບິ່ງເຮືອນອີກຢູ່ ມັນແໜ້ນຢູ່ບໍ່ພີ່ນ້ອງເອີຍເນາະ ເຮືອນບາດນີ້ ມັນງາມກວ່າເກົ່າເດ້ບາດນີ້ພີ່ນ້ອງ ມີ ໂອ້ ເນາະ ແຕ່ວ່າຫຼັງຄາລາວມັນໄປຄືເກົ່າເດ້ພີ່ນ້ອງເອີຍເນາະ. ມາຢ້ຽມມາຢາມນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເປັນອີກໜຶ່ງຄອບຄົວທີ່ຍັງບຸນຍັງບໍ່ຮອດຈອດບໍ່ເຖິງພີ່ນ້ອງເອີຍເນາະ. ໂອ້ຍ ໃສໆ ນ້ອງເຈົ້າໄດ້ເອົານ້ອງເຈົ້າມາຢູ່ ໝໍນ້ອຍໆ. ໂອ້ ໂຈ້ໆໆ ເນາະ ເຮືອນລາວ ຮຶບ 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 ທຸກວິກ້າວນີ້ຢ້ານເດ້ນີ້ພີ່ນ້ອງ ຢ້ານແຕ່ມັນໂລມເດ້ນີ້ເນາະ. ໂດຍ. ອຸ່ນຂຶ້ນກວ່າເກົ່າບາດນີ້. ມານັ່ງພີ້ລູກ ມັນເຫຼື້ອມ ມານັ່ງພີ້ເນາະ. ໂອ້ ໂອ້ ໂຈ້ໆໆ ເນາະ ເຮືອນກໍອຸ່ນຂຶ້ນກວ່າເກົ່າຢູ່ບາດນີ້ອີ່ຫຼ້າເອີຍເນາະ. ໂດຍ. ອັນນີ້ໝ່ອງນອນໃຜນີ້? ໝ່ອງນອນພໍ່. ພໍ່ກັບແມ່? ພໍ່. ພໍ່. ຊຸມເຈົ້າ ພໍ່ຢູ່ນີ້ ແມ່ຢູ່ນີ້. ໂອ້ ນອນຄົນລະບ່ອນ. ໂດຍ. ແລ້ວເຈົ້າໄດ້ສະ? ນອນກັບແມ່. ນອນກັບແມ່ພີ້. ໂດຍ. ໂອ້ ນີ້ກໍມີໝ່ອງອັນວ່າອູ່ນ້ອງເພິ່ນເນາະ. ໂດຍ. ອູ່ນ້ອງນ້ອຍຫັ້ນພີ່ນ້ອງເອີຍ. ນ້ອງຍາຍເພິ່ນນີ້ ນ້ອງບາຍເພິ່ນນີ້ໄປນອນເຮືອນໝູ່. ໂດຍ. ໄປນອນເຮືອນແມ່ຍາຍ ເຮືອນນັ້ນພຸ້ນແຫຼະພີ່ນ້ອງເອີຍເນາະ. ຟືນໄຟ ໂອ້ ຄວັນກຸກກົວຢູ່ນີ້ເນາະ. ບໍ່ແມ່ນ ເຮືອນນ້ອງຕອງລາວນອນ. ຮະ? ເຮືອນນ້ອງຕອງ. ຢູ່ໃສ? ຢູ່ໃນບ້ານເພິ່ນບໍ່? ຢູ່ພຸ້ນ ຢູ່ແບບ ໂອ້ ຢູ່ພາກທາງນັ້ນພຸ້ນ. ໂດຍ. ໂອ້ ເຮືອນໝູ່ລາວບໍ່? ໂດຍ. ເຖິງມື້ໃດເຈົ້າຊິໄປນອນເຮືອນໝູ່? ໂຕລະ. ບັດໃຫຍ່ກ່ອນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ມັນຊິລຸ ມັນຊິຫັກ ມັນຊິນັ້ນໄປເບິດແຫຼະ ເຮືອນຊານບ້ານນ້ອງເພິ່ນກໍໄດ້. ໄຟລະວັງນະລູກເດີ. ໂດຍ. ເຮືອນມີອັນດຽວນີ້ຊ້ຳເດ້ນີ້ພີ່ນ້ອງ ໄຟໄໝ້ນີ້ກໍແລ້ວເດ້ນີ້ເນາະ. ໃສ່ເຂົ້າມື້ນີ້ເດ້ ໜຶ້ງຫຼາຍບໍ່? ເບິ່ງຢູ່ຫັ້ນ. ເອີຍ ນ້ອງຍາຍນີ້ພີ່ນ້ອງເອີຍເນາະ ນັບມື້ຊິໃຫຍ່ໄປໜ້າ. ເອົ້າ ບໍ່ໄດ້ໃສ່ຕິບເຂົ້າບໍ່ຊະລູກ? ບໍ່ໄດ້ໃສ່ ນ້ອງເດ້ ນ້ອງໜຶ້ງເຂົ້າ. ໂອ້ ເບິ່ງ ຂ້ອຍໄປຕັກນ້ຳ. ໂອ້ ຍັງບໍ່ໄດ້ໃສ່ຕິບໄວ້ຊ້ຳ. ອັນນີ້ໄດ້ໃສ່ເຕັມແລ້ວບໍ່? ບໍ່ໄດ້ເຕັມ. ຄືບໍ່ໃສ່ຕິບໄວ້ລູກ? ບໍ່ຮູ້. ເບິ່ງຢູ່ຫັ້ນ ໄຂເບິ່ງຢູ່. ເນາະ ຈົກໂຕນີ້ອອກ ເອົາໃສ່ຕິບໄວ້ ໄວ້ ມັນຈັ່ງອັນນັ້ນເບາະເນາະ. ໂດຍ. ໂອ້ ເບິ່ງຢູ່ ຫຍັງອັນນະ ຫວດບໍ່? ຫວດ. ໂດຍ. ຈັບອອກມາໃຫ້ປ້າລຸງເບິ່ງແດ່. ເອີຍ ຫວດກະມຸ່ນໝົດແລ້ວນີ້ພີ່ນ້ອງເອີຍເນາະ. ເຮືອນກະຮ້າງ ຫວດກະຮ້າງ. ມີອັນດຽວນີ້ບໍ່? ໂດຍ. ໂອ້ຍ ໄປເຮັດຈັ່ງໃດມັນຈັ່ງລຸກຶ້ງປຶ້ງແທ້ນີ້ລູກ? ໂດຍ. ໄປເຮັດຈັ່ງໃດນີ້? ເມືອແລ້ວ. ຜູ້ສາວ ພິ່ນມາແລ້ວພີ່ນ້ອງເອີຍ ທາງນີ້. ເອົາ ຂຶ້ນມາ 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 ຮຶບ ຮຶບ. ໂອ້ ເພິ່ນມາແຕ່ໃສເດ້ນີ້ເນາະ? ມາແຕ່ສວນມັນ. ມາແຕ່ສວນມັນ. ໂຕ ໜ້າກ້ຳລຳມອງມາເນາະ. ໂດຍ. ໄດ້ອັນເພິ່ນຈ້າງບໍ່ມື້ນີ້ ຄືຂອດມັນຕົວເອງ? ໄດ້ຈ້າງ. ໄດ້ຈ້າງເພິ່ນ. ໂດຍ. ໄດ້ຈັກແສນມື້ນີ້? ໄດ້ແສນໜຶ່ງ. ໄດ້ແສນໜຶ່ງ. ພີ່ນ້ອງເອີຍເນາະ ເບິດມື້ເບິດເວັນຈັ່ງໄດ້ອັນແສນໜຶ່ງ. ໂດຍ ເນາະ. ອັນນີ້ຈັກໂມງກໍເບິ່ງ 4 ໂມງແລງ. ໄປແຕ່ຈັກໂມງກໍ? ໄປແຕ່ 6 ໂມງ 7 ໂມງ. ໂອ້ ເນາະ ພີ່ນ້ອງເອີຍ ພໍ່ແມ່ໄດ້ຊັ້ນ ຄືຍັງບໍ່ເຫັນມາມື້ນີ້? ເຂົາໄປສວນມັນກັນ. ໃຜຢູ່ລຸ່ມເດີ ເບິ່ງ ເບິ່ງ ເບິ່ງ. ແພ້ ເນາະ. ເມື່ອຍບໍ່? ກິນເຂົ້ານຳເພິ່ນບໍ່? ແມ່ນ. ເພິ່ນລ້ຽງເຂົ້າຢູ່ເນາະ? ບໍ່ແມ່ນວ່າເຂົ້າເອງ ເຂົາລ້ຽງແຕ່ອາຫານ. ອໍ ເພິ່ນລ້ຽງແຕ່ອາຫານ. ພີ່ນ້ອງເອີຍ ລ້ຽງແຕ່ອາຫານ ແຕ່ເຮົາ ອັນເຂົ້າເຮົາເອງ ອັນເຂົ້າເຮົາເອງເນາະ. ໂດຍ. ຍັດໄປແຕ່ເຮືອນພີ້. ອັນນີ້ເຫັນນ້ອງເພິ່ນໜຶ້ງເຂົ້າເມື່ອກີ້ນີ້ ປວດກະຂາດເບິດແຫຼະເນາະ. ໂດຍ. ໃຜເປັນຄົນໜຶ້ງ? ໃຜເປັນຄົນໜຶ້ງ? ຜູ້ທີສີ່. ຜູ້ຊາຍນະບໍ່? ຜູ້ຍິງ. ນ້ອງເຈົ້ານະ? ໂດຍ. ໂອ້ ເດັກນ້ອຍກໍໜຶ້ງເຂົ້າເປັນບໍ່ນະ? ໂດຍ. ໂອ້ ຍອມແລ້ວນີ້ພີ່ນ້ອງ. ໂອ້ ບ່າວອັນຕູນເພິ່ນເອົາອັນນີ້ມາໃຫ້ມື້ນັ້ນເນາະ. ແມ່ນ. ໄດ້ຂັງອັນແໜ້ນໜາຂຶ້ນກວ່າເກົ່າຢູ່. ຈັກແຜ່ນເພິ່ນເອົາມາໃຫ້ລູກ? 12. 12 ແຜ່ນ. ເບິດບໍ່? ເບິດພໍດີບໍ່? ຍັງເຫຼືອສາມ. ມັນພໍກ່ອນເນາະ ແຕ່ວ່າສັງກະສີນີ້ຕິພີ່ນ້ອງ ມັນໄປເບິດແລ້ວເນາະ. ແຕ່ວ່າອຸ່ນຂຶ້ນກວ່າເກົ່າຢູ່ບັດນີ້ເນາະ. ໂດຍ. ແຕ່ວ່າຄືບໍ່ເອົາຂຶ້ນມາປູພີ້ລູກ? ມັນຍັງສາມອັນນະ ຄືບໍ່ເອົາຂຶ້ນມາປູໄວ້? ມັນ ຍັງບໍ່ທັນໄດ້ໃໝ່ເລີຍ. ນີ້ເອົາຂຶ້ນມາປູໄວ້ ຢ້ານເດັກນ້ອຍຕົກຕອນຄ່ຳກາງຄືນມາເນາະ. ໄປເບິດແລ້ວນີ້ພີ່ນ້ອງເອີຍ. ເອົາຜ້າກະຕາດອັນທີ່ອັນເບົາເພິ່ນເອົາມາໃຫ້ຫັ້ນ ເອົາມາປູ ມັນຈັ່ງບໍ່ນັ້ນເນາະ. ໂດຍ. ມັນຊິຊ່ອຍໄດ້ຢູ່ເດ້ນີ້ ສາມອັນກໍພໍດີເດ້ນີ້ ໝ່ອງນັ້ນໝ່ອງໜຶ່ງ ນີ້ໜຶ່ງເນາະ. ໂດຍ. ໜຶ້ງເຂົ້າຊິກິນກັບຫຍັງມື້ນີ້? ບໍ່ມີຫຍັງກິນ. ບໍ່ມີແນວກິນຊ້ຳ. ໂດຍ. ຕາຍແລ້ວພີ່ນ້ອງເອີຍ. ກິນແຕ່ຜັກ. ນ້ອງເພິ່ນກະໜ້າສິວຂຶ້ນບາດນີ້ເນາະ. ໂອ້ຍ ໄປເຮັດຫຍັງມາອັນນີ້ ອັນນີ້ລະ? ໄປເຮັດວຽກຄູ່ມື້. ໄດ້ເງິນເກັບເທົ່າໃດແລ້ວ ໄປຄູ່ມື້ນະ? ໄປເກັບມາໃຫ້ແມ່. ອໍ ອັນຄ່ຳມາຊິ ອັນໄດ້ເງິນມາແລ້ວໃຫ້ແມ່. ໂອ້ ເນາະ. ໂດຍ. ຕາຍຊະພີ່ນ້ອງເອີຍເນາະ. ໄປໄດ້ຈັກມື້ລະ? ຫຼາຍມື້. ໄດ້ຈັກມື້ແລ້ວ ອັນເຈົ້າໄປຈ້າງມານີ້? ຫຼາຍ. ຫຼາຍບໍ່? ໂອ້ ໄປຄູ່ມື້ເລີຍ. ມື້ນັ້ນຄືອັນເຫັນເຈົ້າບອກວ່າໄປດອງບໍ່? ແມ່ນ. ດອງນ້ອງອີ່ຫຍັງເກາະ? ນ້ອງເອມ. ນ້ອງເອມ ອັນຢູ່ເຮືອນນ້ອງແຊຫັ້ນເນາະ. ໂອ້ ພີ່ນ້ອງເອີຍ ບໍ່ແມ່ນໄດ້ຕັ້ງທ້ອງແລ້ວບໍ່ຈັກບໍ່? ຍັງບໍ່ໄດ້ເອົານ້ອງບໍ່? ຊຸມເຈົ້າກໍຕາມໄປຮອດບ້ານເພິ່ນບໍ່? ບໍ່ ເຂົາມາຢູ່ບ້ານນາແຊ. ອໍ ມາຢູ່ພີ້. ເພິ່ນມາຈັດງານຢູ່ພີ້ ແລ້ວຈັ່ງພາກັນເມືອຊີ້ບໍ່? ບໍ່ ເຂົາເມືອແບບວ່າເຮັດເທື່ອດຽວ. ເຮັດມາແຕ່ງມາຫຍັງຢູ່ພີ້ແມ່ນບໍ່? ແມ່ນ ຄືຂ້ອຍຫັ້ນແຫຼະ. ແລ້ວຕອນນີ້ເພິ່ນກໍກັບເມືອເຮືອນຜົວແລ້ວບໍ່? ແມ່ນ ກັບ. ເອີຍ ນ້ອງຍາຍ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ຍັງບໍ່ມາ ມື້ນີ້ມາພົບມາພໍ້ນ້ອງເພິ່ນຕອນຄ່ຳໆ ພີ່ນ້ອງເອີຍ ມາແວະ ລະບ່າວຜ່ານມາທາງນີ້ພໍດີ ກໍເລີຍແວະຂຶ້ນມາເບິ່ງເນາະ. ໂດຍ. ດຽວລົງໄປເອົາໝີ່ນຳລະບ່າວມາຂົ້ວກິນເດີ ມາຕົ້ມກິນ. ດຽວລະບ່າວຊິເອົາໝີ່ກັບຂະໜົມໃຫ້ ໄປນະ ນ້ອງຍາຍ ນ້ອງຍາຍ ໄປ. ນ້ອງອັນ ນ້ອງຫວາຍ ອັນ ໄປອາບນ້ຳເຈົ້າເດີ. ອາບຢູ່ໃສເວລາອາບນ້ຳ? ນ້ຳຫ້ວຍ. ພີ່ນ້ອງເອີຍເນາະ. ໝ່ອງເຈົ້າປູກຜັກພຸ້ນບໍ່? ແມ່ນ. ໂອ້ຍ ພີ່ນ້ອງເອີຍ ເມື່ອຍບໍ່ເວົ້າໄດ້ນີ້. ຫາອາບນ້ຳມາພັກຜ່ອນໄປເນາະ. ໂອ້ຍ ເປັນຜູ້ຍິງທຳງານໜັກເດ້ພີ່ນ້ອງເອີຍເນາະ. ເອີຍ ມາພີ້ ໂຍ່ພີ້ ເອົາໄວ້ ເອົາໄວ້ ຢາກໄດ້ຂະໜົມນະໄວ້. ອັນນີ້ພື້ນໃຜເອົາມາຊັ້ນນີ້ ບໍ່? ໂດຍ. ເຈົ້າບໍ່ແບກມາອັນນີ້? ໂດຍ. ແບກໃຫ້ເບິ່ງແດ່ ໂຍ ມາແບກໃຫ້ເບິ່ງແດ່ ແບກໄດ້ບໍ່? ແມ່ນບໍ່ເຈົ້າແບກອັນນີ້? ບໍ່ແມ່ນນະ ເນາະ. ໂດຍ. ໂອ້ ພື້ນບັກໜັກໆໜຶ່ງ ເຈົ້າຊິແບກໄດ້. ເຈົ້າເວລາເອົາຂຶ້ນຫຼັງນະ ເຮັດໄດ້ ເຮັດຊີ້ບໍ່? ເຮັດຊີ້ ຊີ້ ໂອ້ຍ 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 ແມ່ນບໍ່ ເຈົ້າເອົາມາແມ່ນບໍ່? ບໍ່ລຶກຈະເກັ່ງແທ້ເດີນີ້ພີ່ນ້ອງເອີຍ. ເດີ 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 ປຶບ ປຶບ ໂອ້ຍ ໄປແບກມາແຕ່ປ່າພຸ້ນ. ໂດຍ. ພີ່ນ້ອງເອີຍເນາະ ນີ້ ໂອ້ ເກັ່ງ ເກັ່ງ ເກັ່ງເນາະ. ບໍ່ໜັກບໍ່? ບໍ່. ທຳມະດາສ່ຳນີ້ເນາະ. ໄກບໍ່? ໂດຍ. ເຈົ້າໄປເອົາໄກບໍ່? ໄກແຫຼະ. ຢູ່ປ່າພຸ້ນແຫຼະເນາະ. ໂດຍ. ໄປທາງໃດ? ມັນໄປທາງໃດ? ທາງນີ້. ພຸ້ນ. ໂດຍ. ອຸ້ຍ ມັນປ່າຊ້າບໍ່ແມ່ນບໍ່ທາງນັ້ນ? ປ່າຊ້າ. ປ່າຊ້າກໍໄປ. ໂດຍ. ເອົ້າ ບໍ່ຢ້ານບໍ່? ບໍ່ ເຄີຍໄປແລ້ວບໍ່ຢ້ານ. ເນາະ ວ່າພື້ນດົວຊິຢູ່ທາງນັ້ນເນາະ. ໂດຍ. ພີ່ນ້ອງເອີຍ ຊັ້ນເນາະ ມີແຕ່ເຈົ້າໄດ້ສະອາບນ້ຳແລ້ວມື້ນີ້? ຢູ່ ອາບແລ້ວ. ບໍ່ໄດ້ອາບອີກບໍ່ມື້ນີ້? ບໍ່ ອາບແລ້ວ. ພໍແລ້ວເນາະ. ໂດຍ. ໜຶ້ງເຂົ້າເບິ່ງຟືນເບິ່ງໄຟຖ້າແມ່ໄດ້ຊະເດີ ເຮືອນເດີ. ໂດຍ. ເນາະ ມື້ນີ້ອັນ ມາພີ້ ມາພີ້ ລະບ່າວຊິເອົາຂະໜົມໃຫ້ວະ. ເອົາ ເອົາໄວ້ ໄວ້ສາມຄົນໄວ້ ເອົາໄວ້. ແມ່ນນ້ອງຂ້ອຍເດ້. ບໍ່ແມ່ນບໍ່ຜູ້ນັ້ນນະ? ໂດຍ. ຜູ້ນັ້ນບໍ່ແມ່ນບໍ່? ບໍ່. ຢູ່ອັນບາງໄມ້ນະບໍ່ແມ່ນບໍ່? ບໍ່. ໂອ້ ບໍ່ແມ່ນ. ຜູ້ໃດອັນໜຶ້ງເຂົ້າຊະ? ຜູ້ນັ້ນ ຢູ່ໝາກໄມ້ຫັ້ນແຫຼະ. ຜູ້ນັ້ນນະບໍ່? ໂດຍ. ມາອີ່ຫຼ້າໄວ້ ມາຂະໜົມໄວ້ເນາະ. ອ້າວ ອັນນີ້ ຂອບໃຈເດີ ມີເອົາໄວ້ຕົ້ມກິນເດີລູກເດີ. ໂດຍ. ເອົາ ນີ້ ອັນນີ້ຂະໜົມເນາະ. ເອົາໄວ້ ຂອບໃຈເດີ ປັນກັນກິນ. ມື້ນີ້ລະວ່າບໍ່ມີຫຍັງມາຕ້ອນເນາະ. ເອົາໃຫ້ເດີເຈົ້າເມື່ອກີ້ນີ້. ເບິດແລ້ວບໍ່? ເບິດແລ້ວ. ໂອ້ຍ ເອົາຂຶ້ນໄວ້ ຂຶ້ນໄວ້ໄປ. ເອົາຂຶ້ນໄວ້ກ່ອນ. ພີ່ນ້ອງເອີຍເນາະ. ພາບເຮືອນລາວກໍໄດ້ເນາະ ຖືວ່າກໍດີຂຶ້ນກວ່າເກົ່າຢູ່ລະດັບໜຶ່ງເນາະ ພີ່ນ້ອງເອີຍ. ເຮັດນີ້ໄດ້ຊັ້ນ. ພີ່ນ້ອງເອີຍເນາະ ກະຖືວ່າເປັນຄອບຄົວທີ່ຍັງລໍຄວາມຫວັງວ່າຊັ້ນຊະເນາະ ເພື່ອຈະມີບ້ານເຮືອນຊານຫຼັງງາມກວ່າເກົ່າວ່າຊັ້ນຊະ ພີ່ນ້ອງເອີຍເນາະ. ກະ ບອກເພິ່ນແດ່. ເອີຍເນາະ ນ້ອງເພິ່ນອັນເປັນແບບນີ້ບໍ່? ໂດຍ. ລາວອັນເປັນແຕ່ເກີດບໍ່? ອັນຜູ້ນີ້ນີ້ ຜູ້ໃດ? ອັນຜູ້ຊາຍນີ້ ຜູ້ຊາຍ ອັນນີ້ເດ້ ນີ້ຍ່າງມານີ້. ໂດຍ. ເປັນແຕ່ເກີດເລີຍ. ແຕ່ເກີດຈົນໃຫຍ່. ຈົນທຸກມື້ນີ້ກໍຍັງເປັນຢູ່ເນາະ. ໂດຍ. ໂອ້ຍ ພີ່ນ້ອງ ເອົາຂະໜົມໃຫ້ເພິ່ນມາກິນນີ້ ເພິ່ນກິນຜູ້ດຽວເບິດແລ້ວເນາະ. ເອົ້າ ໂດຍ ກະລາວບໍ່ໄດ້ຕົບບໍ່ໄດ້ຕີກັນບໍ່? ບໍ່ເຮີ້ຍ ບໍ່ລູກ ລາວກໍບໍ່ໄດ້ດື້ບໍ່? ບໍ່. ລາວບໍ່ໄດ້ເຄີຍຕີຊຸມເຈົ້າບໍ່? ບໍ່. ແຕ່ວ່າລາວເປັນ ໄປແຕ່ຜູ້ດຽວແຫຼະ. ລາວແຕ່ຜູ້ດຽວລາວເນາະ. ໂດຍ. ເວົ້າຜູ້ດຽວ ຜູ້ດຽວ. ເຮືອນລາວຢູ່ໃສ? ອັນນີ້ບໍ່ ເຮືອນເພິ່ນຢູ່ຫຼັງນີ້. ພຸ້ນນ້ອງລາວພຸ້ນລະ ຢູ່ໃນອູ່ຫັ້ນລະ. ໂອ້ ໂດຍ ໂດຍ ໂດຍ. ເອົາ ກໍອັນນີ້ໄດ້ຊະພີ່ນ້ອງເອີຍເນາະ ຄົນເຮົາ. ໄປຊັ້ນ ລະວ່າຊິໄປປາກ່ອນເດີ ສະບັດນີ້ເດີ. ໂດຍ. ມື້ໜ້າຊິມາແວະດິນໃໝ່ເນາະ. ໂດຍ. ໂອ້ ມາແຕ່ລະເທື່ອກະ ໂອ້ ມາຮອບນີ້ແປກເດີພີ່ນ້ອງເອີຍ ເຮືອນລາວເນາະ ງາມກວ່າເກົ່າ. ກະແໜ້ນໜາຂຶ້ນກວ່າເກົ່າຢູ່ ແຕ່ວ່າຫຼັງຄານີ້ແຫຼະເນາະ. ຄ່ອຍຫາເງິນເດີ ໂດຍ. ໃຫຍ່ໄວໆ ຫາເງິນຊ່ອຍແມ່ຊື້ສັງກະສີເນາະ. ໂດຍ. ໄດ້ແຕ່ເສົາ ເສົາກະຈົນແຕກເບິດແຫຼະພີ່ນ້ອງ. ທາງອາຈານລາວເພິ່ນຊື້ມາໃຫ້ເນາະ. ອັນໄມ້ນັ້ນບໍ່ແມ່ນຂອງເຈົ້າບໍ່? ບໍ່. ມັນຕາລາງເຮືອນນະ? ໂດຍ ຂອງປ້າ. ຂອງປ້າເຈົ້າ? ໂດຍ ປ້າຢູ່ເຮືອນພຸ້ນ. ເສົານີ້ເດ້ຊັ້ນ ບໍ່ແມ່ນບໍ່? ເສົາປ້າໝົດ. ໂອ້ ຂອງປ້າເບິດເລີຍ. ໂດຍ. ເຈົ້າບໍ່ມີຫຍັງເຈົ້າເນາະ? ໂດຍ. ໂອ້ຍ ຊິໄດ້ເຮືອນງາມນຳໝູ່ຢູ່ບໍ່ເດ້ນີ້ພີ່ນ້ອງເອີຍເນາະ. ໂດຍ. ເຫັນນ້ອງຫວາຍ ນ້ອງອັນນັ້ນເພິ່ນບອກຢູ່ ເພິ່ນນ້ອງເອີຍ ເພິ່ນວ່າບໍ່ເອົາຜົວດອກເນາະ. ຄຳວ່າພໍ່ແມ່ບໍ່ເອົາ ວ່າບໍ່ມີເຮືອນເພິ່ນພີ່ນ້ອງເອີຍເນາະ. ໄປສະບາຍແຕ່ຕົວເອງ ບັດພໍ່ແມ່ບັດບໍ່ມີເຮືອນນອນເນາະ. ໂດຍ. ນ້ອງໆຍັງຫຼາຍຄົນຊ້ຳ. ເອົາ ໜຶ້ງເຂົ້າໜຶ້ງນ້ຳ ເບິ່ງເຮືອນຖ້າແມ່ເດີຊະເດີ. ໂດຍ. ລະວ່າໄປປ້າກ່ອນ ໄວ້ຕົ້ມໝີ່ເດີ ກິນມື້ນີ້ເດີ. ໂດຍ. ເອົາ ມື້ໜ້າມື້ໃນຊິແວະມາດິນນຳໃໝ່. ໂດຍ. ເອົາ ມື້ນີ້ໄປແລ້ວ. ສະບາຍດີ. ສະບາຍດີເນາະ. ເຂົ້າໂຮງຮຽນຢູ່ບໍ່? ເຂົ້າ. ເພິ່ນຍັງບໍ່ໄດ້ຢຸດບໍ່? ພັກແລ້ວ. ໂອ້ ເພິ່ນພັກຮຽນໜຶ່ງ. ໂດຍ. ຮຽນສອງມາຮຽນເກົ້າ. ເນາະ. ໄປຊະພີ່ນ້ອງເນາະ. ນ້ອງເພິ່ນເຝົ້າເຮືອນມື້ນີ້ພີ່ນ້ອງເອີຍເນາະ. ກໍຖືວ່າເປັນຄອບຄົວທີ່ລໍການຊ່ວຍເຫຼືອ. ດຽວເຈົ້ານອນເຮືອນນີ້ບໍ່? ດຽວນອນເຮືອນໃຜ? ເຮືອນໝູ່. ນ້ອງເພິ່ນ ໄປຊະພີ່ນ້ອງເອີຍເນາະ. ກະຮູ້ຈັກກັນມານີ້ປີ 2 ປີເລີຍເດ້ພີ່ນ້ອງເອີຍ ນ້ອງເພິ່ນນີ້ເນາະ. ເຮືອນຫຼັງນີ້ກະຊຸດໂຊມໄປໜ້າເລີຍ ບໍ່ມີມື້ທີ່ຈະດີໄປໜ້າວ່າຊັ້ນຊະເນາະ. ມີມື້ນີ້ແຫຼະ ຖືວ່າມາຮອບນີ້ເນາະ ກະເຫັນຝາເຮືອນຝາຊານນ້ອງເພິ່ນກະ ຄັ່ງດີຂຶ້ນກວ່າເກົ່າພີ່ນ້ອງເອີຍເນາະ. ກະພໍໄດ້ຕ້ານລົມຕ້ານຝົນ ແຕ່ວ່າປີນີ້ຖ້າຝົນຕົກນີ້ ໂອ້ຍເນາະ ບໍ່ຢາກຄິດສະພາບເລີຍພີ່ນ້ອງເອີຍເນາະ. ກະໜັກໜ່ວງໜ່ວງໃນວ່າຊັ້ນຊະເນາະ. ໃດໆກະນີ້ແຫຼະພີ່ນ້ອງເອີຍເນາະ ເພິ່ນເວົ້າເລື່ອງບຸນວາສະໜາ ກະຕາມເວນຕາມກຳພີ່ນ້ອງເອີຍ. ຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນໃນຮູບແບບໃດເນາະ ກະຍິນດີພີ່ນ້ອງເນາະ. ເຫັນປ້າລຸງເພິ່ນຊ່ອຍຫຼາຍໆໃນຄອບຄົວນີ້ກໍໄດ້ ແຕ່ວ່າພໍໄດ້ແຕ່ຊື້ຢູ່ຊື້ກິນໃຫ້ພີ່ນ້ອງ ພໍໄດ້ແຕ່ບັນເທົາທຸກໄປວ່າຊັ້ນຊະເນາະ. ຈັ່ງໃດກະຕິດຕາມເບິ່ງນຳກັນອີກເດີ ມື້ໜ້າ ມື້ໃນຢາກໃຫ້ມາຫາອີກ ບ່າວຈັນຊິເຂົ້າມາຫາອີກເນາະພີ່ນ້ອງເນາະ. ມື້ນີ້ທາງບ່າວຈັນຂໍໂຕກ່ອນ ພົບເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງເອີຍ.